ວັນທີ 29 ກັນຍາ 2025 ທີ່ຫ້ອງການປົກຄອງບ້ານທົ່ງພັນທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ໂດຍເປັນການມອບຂອງທ່ານ ວິລະສັກ ໄລສຸລິວົງ ເປັນທີ່ປຶກສາບໍລິສັດມະນີວັນ ລາວພັດທະນາ ຈຳກັດຜູ້ດຽວ ແລະ ຮັບໂດຍທ່ານ ບຸນມີ ສີປະເສີດ ເລຂາພັກບ້ານ ນາຍບ້ານທົ່ງພັນທອງ ພ້ອມມີບັນດາພະນັກງານພາຍໃນເຂົ້າຮ່ວມ. ສຳລັບການຊຸກຍູ້ສ້ອມແປງເສັ້ນທາງເປ່ເພ ອ້ອມບ້ານທົ່ງພັນທອງໃນຄັ້ງນີ້ ແມ່ນມີລວງຍາວ 150 ແມັດ, ກວ້າງ 4 ແມັດ, ມູນຄ່າການກໍ່ສ້າງ 145,000 ບາດ, ເຊິ່ງເປັນຜົນງານຂອງອົງການປົກຄອງບ້ານທົ່ງພັນທອງ ລະດົມນຳປະຊາຊົນພາຍໃນບ້ານ ແລະ ບັນດາຫົວໜ່ວຍທຸລະກິດ 100 ສ່ວນຮ້ອຍ. ໂອກາດນີ້, ທ່ານ ບຸນມີ ສີປະເສີດ ເລຂາພັກບ້ານ ນາຍບ້ານທົ່ງພັນທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ: ຂ້າພະເຈົ້າ ທ່ານ ບຸນມີ ສີປະເສີດ ເປັນເລຂາພັກບ້ານ ນາຍບ້ານທົ່ງພັນທອງ. ສະພາບລວມຂອງບ້ານທົ່ງພັນທອງ, ບ້ານທົ່ງພັນທອງ ເຊິ່ງແມ່ນບ້ານໜຶ່ງທີ່ມີຂຶ້ນກັບອົງຄະນະພັກເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບ້ານມີເນື້ອທີ່ 457,906 ຕາແມັດ. ບ້ານມີພົນລະເມືອງທັງໝົດ 2,895 ຄົນ, ຍິງ 1,514 ຄົນ. ບ້ານທົ່ງພັນທອງມີ 41 ໜ່ວຍ, ມີ 590 ຄອບຄົວ, ມີ 714 ຫຼັງຄາເຮືອນ. ບ້ານທົ່ງພັນທອງມີຊາຍແດນຕິດຈອດຄື ທິດເໜືອຕິດກັບບ້ານສະພັງໝໍ້ ເມືອງໄຊເສດຖາ, ທິດໃຕ້ຕິດກັບບ້ານໂພນປາເປົ້າ, ທິດຕາເວັນຕົກຕິດກັບບ້ານໂພນທຳ ເມືອງໄຊເສດຖາ, ທິດຕາເວັນຕົກຕິດກັບບ້ານສະພານທອງ ເມືອງສີສັດຕະນາກ. ຂໍ້ມູນການກໍ່ສ້າງເສັ້ນທາງອ້ອມທາງຊອຍຢູ່ໜ່ວຍ 32 ມີດັ່ງນີ້. ທາງອົງການປົກຄອງບ້ານໄດ້ປຸກລະດົມພໍ່ແມ່ປະຊາຊົນພາຍໃນບ້ານ ສົມທົບທຶນກັບບໍລິສັດມະນີວັນ ລາວພັດທະນາ ຈຳກັດ ໄດ້ມີການຊຸກຍູ້ເປັນປູນມາປະກອບສ່ວນເຂົ້າໃນການກໍ່ສ້າງຄັ້ງນີ້ ຂອງບ້ານທົ່ງພັນທອງ ມີການເສັ້ນທາງເປ່ເພເສຍຫາຍ, ເສັ້ນທາງທີ່ຕ້ອງໄດ້ເຮັດໃໝ່ ຄືເຮັດໃໝ່ ມີຄວາມຍາວ 150 ແມັດ, ກວ້າງ 4 ແມັດ, ຖືວ່າແມ່ນເປັນທຶນຂອງປະຊາຊົນສົມທົບກັບຂອງບໍລິສັດເນາະ ມະນີວັນ ລາວພັດທະນາ ຈຳກັດນີ້ ຖືວ່າມູນຄ່າໃນການກໍ່ສ້າງຈຳນວນ 145,000 ບາດເນາະ ເທົ່າກັບ 98 ລ້ານກີບ. ຜົນງານຂອງອົງການປົກຄອງບ້ານໄດ້ປຸກລະດົມຈາກຫ້າງຮ້ານບໍລິສັດທີ່ຕັ້ງຢູ່ບ້ານທົ່ງພັນທອງນີ້ ຖືວ່າແມ່ນໄດ້ຊ່ວຍກັນປະກອບເສັ້ນທາງເສັ້ນນີ້ໃຫ້ມັນຈົບງາມ ເພື່ອການໄປມາຂອງພໍ່ແມ່ປະຊາຊົນຢູ່ພາຍໃນໜ່ວຍ ໃຫ້ມີຄວາມສະອາດຢູ່ພາຍໃນໜ່ວຍ. ເສັ້ນທາງດັ່ງກ່າວຖືວ່າແມ່ນໄດ້ສ້າງສຳເລັດ 100 ເປີເຊັນແລ້ວ. ມາຮອດປັດຈຸບັນນີ້ ຂ້າພະເຈົ້າຕາງໜ້າພໍ່ແມ່ປະຊາຊົນພາຍໃນບ້ານທົ່ງພັນທອງ ຂໍສະແດງຄວາມຂອບໃຈນຳບໍລິສັດມະນີວັນ ລາວພັດທະນາ ຈຳກັດ ທີ່ໄດ້ໃຫ້ທຶນຊ່ວຍເຫຼືອພວກເຮົາ ບ້ານເຮົາ ສ້າງຫົນທາງທີ່ໄດ້ສຳເລັດລົງຢ່າງຈົບງາມ. ໃນໂອກາດໜ້າ ຂ້າພະເຈົ້າກໍຫວັງວ່າເພິ່ນ ບໍລິສັດມະນີວັນພັດທະນາລາວນີ້ ເພິ່ນຄືຊິປະກອບເຮົາຕື່ມອີກເນາະ ຖ້າວ່າເຮົາມີການກໍ່ສ້າງນັ້ນເນາະ. ຂໍຂອບໃຈເນາະ. ພ້ອມນີ້, ທ່ານກໍໄດ້ກ່າວສະແດງຄວາມຂອບໃຈ ແລະ ຍິນດີເປັນຢ່າງສູງຕໍ່ກັບບໍລິສັດມະນີວັນ ພັດທະນາລາວ ຈຳກັດຜູ້ດຽວ ທີ່ເຫັນໄດ້ຄວາມສຳຄັນຂອງວຽກງານການພັດທະນາ, ໂດຍສະເພາະກໍແມ່ນການກໍ່ສ້າງພື້ນຖານໂຄງລ່າງ, ຖະໜົນຫົນທາງ, ເຮັດໃຫ້ພໍ່ແມ່ປະຊາຊົນເດີນທາງໄປມາສະດວກສະບາຍຍິ່ງຂຶ້ນ. ສຳເລັດວ່າ ປັດຈຸບັນການກໍ່ສ້າງໂຄງການ BRT ແມ່ນຄືບໜ້າແລ້ວ 88 ສ່ວນຮ້ອຍ. ສຳລັບການຈັດຕັ້ງປະຕິບັດຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ສັ່ງໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມດ່ວນ ຢູ່ຖະໜົນໄກສອນ ພົມວິຫານ ຫາເສັ້ນທາງ 450 ປີ ຫາມະຫາວິທະຍາໄລແຫ່ງຊາດ ແລ້ວໃຫ້ແຕ້ມເສັ້ນຈະລາຈອນແທນ ແລະ ໃຫ້ຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ທີ່ຕັ້ງຢູ່ກາງທາງຖະໜົນເສດຖາທິລາດ ແຕ່ວັດອິນແປງຫາຫໍຄຳ ຫາສະຖານທູດຝຣັ່ງ ແລ້ວໃຫ້ສ້າງສະຖານີອື່ນແທນຢູ່ແຄມທາງທີ່ເໝາະສົມ. ພາຍຫຼັງໄດ້ຮັບແຈ້ງການ, ທາງໂຄງການແມ່ນໄດ້ປະຕິບັດຕາມຢ່າງທັນທີ, ໂດຍມາຮອດປັດຈຸບັນໄດ້ສຳເລັດການຮື້ຖອນຂອບທາງແລ້ວ ຢູ່ຖະໜົນເສດຖາທິລາດ ແຕ່ເຂດວັດອົງຕື້ລົງມາຫາຫໍຄຳ ຄວາມຍາວ 400 ແມັດ ແລະ ຖະໜົນດົງໂດກ ເຂດສີ່ແຍກໄຟອຳນາດ 450 ປີ ຫາໜ້າທາງເຂົ້າມະຫາວິທະຍາໄລແຫ່ງຊາດ ຄວາມຍາວ 2,400 ແມັດ. ສ່ວນການຮື້ຖອນສະຖານີ BRT ຢູ່ໜ້າໂຮງແຮມໂກຊີ ແລະ ເຂດວັດໄຫໂສກ ແມ່ນກຳລັງຂຸ້ນຂ້ຽວຈັດຕັ້ງປະຕິບັດ, ຄາດຈະສຳເລັດກ່ອນເວລາທີ່ໄດ້ກຳນົດໃຫ້ໃນແຈ້ງການ ກໍຄືກ່ອນ 10 ວັນ. ທ່ານ ຄຳພັນ ວັນທະນາ ຍັງໄດ້ສະເໜີຕໍ່ກອງປະຊຸມຕື່ມ ກ່ຽວກັບທັດສະນະທາງວິຊາການວ່າ ໜຶ່ງ ລະບົບລົດເມ BRT ຢູ່ລາວແມ່ນອອກແບບຕາມມາດຕະຖານສາກົນ ເໝືອນດັ່ງປະເທດຕ່າງໆ ເຊັ່ນ ອິນໂດເນເຊຍ, ປະເທດໄທ, ຈີນ, ຟີລິບປິນ ແລະ ປະເທດອື່ນໆ ຢູ່ເຂດຢູໂຣບ, ອາຟຣິກາໃຕ້, ອາເມລິກາລາຕິນ ແລະ ອື່ນໆ. ໝາຍວ່າລົດເມ BRT ມີເລນສະເພາະແຍກອອກຈາກພາຫະນະທົ່ວໄປ. ສອງ ຖ້າບໍ່ໃຫ້ມີຄູກັ້ນ, ນັກຂັບຂີ່ຈະລະເມີດຂັບລ່ວງເຂົ້າຊ່ອງທາງລົດ BRT ບໍ່ຄືໃນປະເທດພັດທະນາແລ້ວ. ສາມ ຈະພາໃຫ້ລົດເມ BRT ແລ່ນບໍ່ກົງເວລາ ເນື່ອງຈາກວ່າລົດເມ BRT ຈະແລ່ນທຸກໆ 5 ຫາ 7 ນາທີ ໃນເວລາເລັ່ງດ່ວນ ມີຄວາມສ່ຽງຕໍ່ການເກີດອຸບັດຕິເຫດ. ສີ່ ລົດເມ BRT ຂາດຄວາມເຊື່ອໝັ້ນຈາກຜູ້ຊົມໃຊ້ ເໝືອນດັ່ງກໍລະນີຂອງນະຄອນຮ່າໂນ້ຍ. ປັດຈຸບັນຢູ່ຮ່າໂນ້ຍ ໄດ້ທົບທວນ ແລະ ນຳເອົາຖັງເປັນຄູກັ້ນ ລະຫວ່າງລົດເມ BRT ແລະ ພາຫະນະທົ່ວໄປ. ພ້ອມດຽວກັນນີ້ກໍຂໍທິດຊີ້ນຳຕໍ່ກອງປະຊຸມເລື່ອງການຊົດເຊີຍຄ່າຮື້ຖອນແກ່ບໍລິສັດຮັບເໝົາກໍ່ສ້າງ ວ່າຈະນຳໃຊ້ງົບປະມານບ້ວງໃດ, ການດັດແກ້ແບບ ແລະ ເວລາກໍ່ສ້າງທີ່ເພີ່ມຂຶ້ນກະທົບແຜນແລ່ນລົດໃນເດືອນຕຸລາ 2025, ສະເໜີພິຈາລະນາການຕໍ່ອາຍຸສັນຍາເງິນກູ້ທະນາຄານພັດທະນາອາຊີ ADB ເພີ່ມຕື່ມ 1 ປີ ຮອດປີ 2027. ສ່ວນການທົດສອບໃນໄລຍະວັນທີ 18 ຫາ 24 ກັນຍາ 2025 ຜ່ານມາ, ໂດຍຈຸດເລີ່ມຕົ້ນແຕ່ປະຕູໄຊຫາວົງວຽນ 450 ປີ ຫໍພິພິທະພັນ ປກສ ໄລຍະທາງ 1.5 ກິໂລແມັດ, ນຳໃຊ້ລົດເມທັງໝົດຫົກຄັນ, ໂດຍຕິດປ້າຍແລ່ນທົດລອງ, ໂດຍແບ່ງເປັນສອງຊ່ວງເວລາຄື ພາກເຊົ້າ ແລະ ພາກບ່າຍ, ນຳໃຊ້ໂຊເຟີ 32 ຄົນ. ຜ່ານການທົດລອງເຫັນໄດ້ວ່າ ລະດັບບ່ອນລັອດຜູ້ໂດຍສານສູງກວ່າພື້ນລົດເມ, ຮາວກັ້ນສະຖານີບໍ່ຕົງກັບປະຕູລົດ, ທາງເຂົ້າອອກໃກ້ປະຕູໄຊ ແລະ ວົງວຽນ 450 ປີຍັງແຄບ. ໄລຍະສາຍເຊັນເຊີໃກ້ໄຟແດງເກີນໄປ ເຮັດໃຫ້ໄຟຂຽວ BRT ໄວ, ຝາປິດຄຸມລະບົບສາຍໄຟເບີອອບຕິກຢູ່ເລນລົດ BRT ສູງກວ່າໜ້າທາງ, ຕູ້ຄວບຄຸມໃນລົດ BRT ມີສຽງດັງ ແລະ ສັ່ນ, ໂຊເຟີບາງຄົນຍັງບໍ່ຊຳນານໃນການໃຊ້ອຸປະກອນ. ອີງຕາມມະຕິຕົກລົງກອງປະຊຸມຄະນະຊີ້ນຳໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຄັ້ງວັນທີ 29 ກັນຍາ 2025. ສະນັ້ນ, ໃນວັນທີ 30 ກັນຍານີ້ ຢູ່ທີ່ວັດອົງຕື້, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງພົບປະກັບປະຊາຊົນ ແລະ ຫົວໜ່ວຍທຸລະກິດ ທີ່ອາໄສຢູ່ເຂດຖະໜົນເສດຖາທິລາດ ຄື ບ້ານວັດຈັນ, ມີໄຊ ແລະ ຫາຍໂສກ ທີ່ໄດ້ຮັບຜົນກະທົບຈາກໂຄງການລົດເມດ່ວນ BRT ເພື່ອປຶກສາຫາລື ແລະ ຮັບຟັງຄຳຄິດຄຳເຫັນຕໍ່ການກໍ່ສ້າງໂຄງການຢູ່ເຂດດັ່ງກ່າວ, ເຊິ່ງມີທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ, ມີນາຍບ້ານ, ປະຊາຊົນ ແລະ ຫົວໜ່ວຍທຸລະກິດເຂົ້າຮ່ວມ. ການລົງພົບປະໃນຄັ້ງນີ້ໄດ້ເປີດໂອກາດໃຫ້ບັນດາຜູ້ເຂົ້າຮ່ວມ ໄດ້ປະກອບຄຳຄິດຄຳເຫັນໃສ່ໂຄງການກໍ່ສ້າງລົດເມດ່ວນ BRT ເຊິ່ງບັນຫາທີ່ໄດ້ສະເໜີປະກອບມີ ບັນຫາການສັນຈອນແອອັດ, ຮ່ອງລະບາຍນ້ຳນ້ອຍ ແລະ ຝົນຕົກນ້ຳໄຫຼບໍ່ທັນ, ເຮັດໃຫ້ເກີດມີນ້ຳຖ້ວມຂັງ, ບັນຫາບ່ອນຈອດລົດ, ບັນຫາຂີ້ເຫຍື້ອ ແລະ ອື່ນໆ. ຈາກນັ້ນ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການລົດເມດ່ວນ BRT ກໍໄດ້ລາຍງານໃຫ້ຮູ້ເຖິງການຈັດຕັ້ງປະຕິບັດວຽກງານຊົດເຊີຍຕໍ່ປະຊາຊົນ ແລະ ຫົວໜ່ວຍທຸລະກິດທີ່ໄດ້ຮັບຜົນກະທົບຈາກໂຄງການ. ໃນນັ້ນມີຮ້ານຄ້າ ແລະ ຫົວໜ່ວຍທີ່ຖືກຜົນກະທົບທັງໝົດ 212 ຫົວໜ່ວຍ, ຊົດເຊີຍສຳເລັດແລ້ວ 210 ຫົວໜ່ວຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວວ່າ ຜ່ານການລົງມາໃນຄັ້ງນີ້ ແມ່ນໄດ້ຮັບຟັງຫຼາຍບັນຫາທີ່ປະຊາຊົນສະເໜີ, ເຊິ່ງເປັນຂໍ້ມູນທີ່ສຳຄັນຫຼາຍ, ພ້ອມທັງຢືນຢັນຈະສົມທົບກັບພາກສ່ວນທີ່ກ່ຽວຂ້ອງ ນຳເອົາຂໍ້ສະເໜີຕ່າງໆ ໄປຄົ້ນຄວ້າ ແລະ ຊອກຫາວິທີທາງແກ້ໄຂ ເພື່ອພັດທະນາຕົວເມືອງໃຫ້ມີຄວາມທັນສະໄໝ ແລະ ຍືນຍົງ. ພາຍຫຼັງສຳເລັດການພົບປະແລ້ວ ກໍໄດ້ລົງໄປເບິ່ງຄວາມຄືບໜ້າການຮື້ຖອນຈຸດທີ່ຕັ້ງສະຖານີລົດເມດ່ວນ BRT ຢູ່ສອງຈຸດຄື ສະຖານີໜ້າວັດອົງຕື້ ແລະ ສະຖານີສວນນ້ຳພຸ, ເຊິ່ງໄດ້ເລີ່ມຮື້ຖອນມາແຕ່ວັນທີ 28 ກັນຍາ 2025 ໂດຍກຳນົດຈະໃຫ້ສຳເລັດພາຍໃນ 10 ວັນ. ການປະຕິບັດດັ່ງກ່າວແມ່ນອີງຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ສັ່ງໃຫ້ຮີບຮ້ອນຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ເພື່ອແກ້ໄຂບັນຫາລົດຕິດແອອັດ ແລະ ແກ້ໄຂບັນຫາຫາງສຽງຈົ່ມວ່າຈາກສັງຄົມ. ດັ່ງນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ສັ່ງໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມດ່ວນອອກ ຢູ່ຖະໜົນໄກສອນ ພົມວິຫານ ໄປຫາເສັ້ນທາງ 450 ປີ ແລະ ເຂົ້າໄປຫາມະຫາວິທະຍາໄລແຫ່ງຊາດ. ຈາກນັ້ນໃຫ້ແຕ້ມເສັ້ນຈະລາຈອນໃສ່ແທນ. ພ້ອມກັນນີ້, ໃນແຈ້ງການກໍຍັງໃຫ້ຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ທີ່ຕັ້ງຢູ່ກາງທາງຖະໜົນເສດຖາທິລາດ ແຕ່ເຂດໜ້າວັດອົງຕື້ລົງໄປຫາຫໍຄຳ ແລະ ເຂດສະຖານທູດຝຣັ່ງ, ແລ້ວໃຫ້ສ້າງສະຖານີອື່ນແທນຢູ່ແຄມທາງທີ່ມີຄວາມເໝາະສົມ. ປະຊາຊົນຈີນ. ໃນຕອນເຊົ້າຂອງວັນທີ 30 ກັນຍາ 2025 ນີ້, ຢູ່ທີ່ສະໜາມບິນສາກົນວັດໄຕ ເຕັມໄປດ້ວຍບັນຍາກາດຄຶກຄື້ນ ທີ່ມີບັນດາພໍ່ແມ່ຜູ້ປົກຄອງ, ແຟນບານ ແລະ ມວນຊົນມາຮ່ວມສົ່ງກຳລັງໃຈໃຫ້ກັບທີມນັກກິລາພະຍານາກນ້ອຍ WIG ນາຄາ ຮຸ່ນອາຍຸບໍ່ເກີນ 11 ປີ ຫຼື U11 ແລະ U9 ປີ ທັງສອງຮຸ່ນອາຍຸ ທີ່ເດີນທາງມຸ່ງໜ້າສູ່ປະເທດຈີນ ເພື່ອເຂົ້າຮ່ວມການແຂ່ງຂັນບານເຕະເຍົາວະຊົນ ຊິງຂັນວັນຊາດຈີນ ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 2 ຫາ 7 ຕຸລາ 2025. ສຳລັບທັບນັກກິລາຊຸດນີ້ ແມ່ນເຄີຍໄປສ້າງປະຫວັດສາດຄວ້າແຊ້ມມາແລ້ວໃນປີຜ່ານມາ ໃນວັນຊາດຈີນ ກໍຄືຮຸ່ນອາຍຸບໍ່ເກີນ 11 ປີ ທີ່ນຳທັບໂດຍກອງໜ້າຈອມຖະຫຼົ່ມປະຕູ ທ້າວ ອະນຸສັກ ວິໄລກຸນ ຫຼື ນ້ອງເບວເກດ ທີ່ນຳພາທີມສ້າງປະຫວັດສາດໜ້າໃໝ່ໃຫ້ກັບວົງການບານເຕະເຍົາວະຊົນລາວ ຄວ້າຂັນໃຫຍ່ລະດັບປະເທດຈີນ, ສ້າງຊື່ສຽງໃຫ້ກັບປະເທດລາວໃນຄັ້ງທີ່ຜ່ານມາ ແລະ ຄັ້ງນີ້ແມ່ນໄດ້ຖືກເຊີນໄປເຂົ້າຮ່ວມເພື່ອປ້ອງກັນແຊ້ມລາຍການດັ່ງກ່າວ. ເຊິ່ງທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ຫົວໜ້ານຳພາທັບນັກກິລາເດີນທາງເຂົ້າຮ່ວມການແຂ່ງຂັນຄັ້ງນີ້ ໄດ້ໃຫ້ສຳພາດວ່າ ການນຳພານັກກິລາໄປແຂ່ງຂັນເພື່ອປ້ອງກັນແຊ້ມໃນຄັ້ງນີ້ ແມ່ນເປັນຄວາມທ້າທາຍອີກລະດັບໜຶ່ງ ເນື່ອງຈາກວ່າເປັນການປ້ອງກັນແຊ້ມທີ່ທາງຝ່າຍຜູ້ຈັດການແຂ່ງຂັນໄດ້ກຽມທີມທີ່ແຂງແກ່ນໄວ້ເພື່ອລົງແຂ່ງຂັນກັບທີມຈາກລາວ, ເນື່ອງຈາກເປັນທີມແຊ້ມເກົ່າທີ່ສ້າງປະຫວັດສາດຄວ້າແຊ້ມແບບໄຮ້ໄຟມາແລ້ວ. ແຕ່ເຖິງຢ່າງໃດກໍຕາມ, ທາງສະໂມສອນແມ່ນມີຄວາມກະກຽມຄວາມພ້ອມເຕັມທີ່ ທີ່ຈະໄປປ້ອງກັນແຊ້ມໃຫ້ໄດ້ ເພື່ອນຳເອົາຊື່ສຽງ ແລະ ກຽດສັກສີມາສູ່ສະໂມສອນ ກໍຄືປະເທດຊາດຂອງພວກເຮົາໃຫ້ໄດ້ອີກຄັ້ງໜຶ່ງ. ສະບາຍດີ, ຂ້າພະເຈົ້າຊື່ ວຽງໄຊ ວິໄລກຸນ, ປະທານສະໂມສອນ WIG ນາຄາ. ມື້ນີ້ແມ່ນມື້ວັນທີ 30 ເດືອນກັນຍາເນາະ ທີ່ໄດ້ພາລູກຫຼານໄປແຂ່ງເຕະບານຢູ່ປັກກິ່ງ ເມືອງທຽນຈິງ ເພື່ອໄປປ້ອງກັນແຊ້ມ U11 U12 ຢູ່ທີ່ທຽນຈິງ. ງານນີ້ປີກາຍເຮົາໄດ້ເປັນແຊ້ມ ເປັນງານວັນຊາດຂອງຈີນ ເປັນງານໃຫຍ່ ງານສຳຄັນ. ເທື່ອນີ້ນີ້ແມ່ນເຮົາຕ້ອງເຮັດໃຫ້ມັນໄດ້ ເພາະວ່າເຂົາເຈົ້າຕຽມໃສ່ເຮົາໝົດລະເນາະ. ອັນນີ້ແມ່ນເດັກນ້ອຍເຮົາກໍພໍສົມຄວນລະ ເຮົາກໍຕຽມພ້ອມມາຫຼາຍເດືອນລະ. ເທື່ອນີ້ເຮົາສົ່ງສອງລຸ້ນ, ລຸ້ນ U9 ນີ້ເຂົາເຈົ້າເຊີນ ເພາະວ່າ U9 ນີ້ໄດ້ເປັນແຊ້ມຖ້ວຍພະລາຊະທານຢູ່ປະເທດໄທ, ແຊ້ມຊົນແຊ້ມ ໄດ້ຖ້ວຍພະລາຊະທານ King Cup ຫັ້ນແຫຼະ. ກໍເລີຍວ່າຈີນເຂົາເຈົ້າຢາກເຊີນ U9 ເຮົາໄປນຳ ກໍເລີຍໄດ້ເອົາໄປສອງລຸ້ນເທື່ອນີ້ນະ. ແມ່ນ ຊຸດເກົ່າໝົດ ເພາະວ່າປີກາຍນີ້ແມ່ນເຂົາເອີ້ນ U10 ເນາະ, ປີນີ້ເປັນ U11 ກໍພວກເກົ່າ ແລ້ວກໍອາດຊິມີປີໜ້າເປັນປີສຸດທ້າຍເຂົາເຈົ້າແຫຼະ ເພາະເຂົາເຈົ້າເຮັດຮອດແຕ່ U12. ຄວາມຄາດຫວັງນີ້ ເຮົາຄາດຫວັງສູງຫຼາຍເທື່ອນີ້ ແຕ່ວ່າມັນກໍຍາກ ຄື ທີ່ໄປປົກປ້ອງແຊ້ມ ປ້ອງກັນແຊ້ມນີ້ ບໍ່ຄືເຮົາໄປເປັນແຊ້ມເນາະ. ເພາະເຂົາເຈົ້າຕຽມໃສ່ເຮົາໝົດແລ້ວດຽວນີ້ນະ ເຂົາເຈົ້າກໍບອກເຮົາລະ ຊິບໍ່ໃຫ້ເຮົາເອົາຖ້ວຍກັບມານີ້ ແຕ່ວ່າເຮົາກໍຊິພະຍາຍາມລະ ຖ້ວຍກໍຄືຄັກນັ້ນແຫຼະເນາະ. ໂອ້ ມີຕ່າງປະເທດ ມີຍີ່ປຸ່ນ ມີເກົາຫຼີ ແລ້ວກໍພວກໄຕ້ຫວັນ ຮົງກົງ ພວກນີ້ແຫຼະ ແລ້ວກໍມີຫຼາຍປະເທດທີ່ບໍ່ໄດ້ອັນນັ້ນ ເຂົາເຈົ້າສົ່ງເປັນພາສາຈີນມາ ບໍ່ທັນໄດ້ແປເທື່ອ. ກໍຫຼາຍປະເທດຢູ່ ແລ້ວເຂົາຄັດເດ້ປີນີ້ ເຂົາຄັດເອົາແຕ່ທີມດີໆມາໝົດ ທີມບໍ່ຄວາລິຟາຍນັ້ນເຂົາບໍ່ໃຫ້ເຂົ້າ. ດັ່ງນັ້ນງານນີ້ມັນ ປີກາຍນີ້ມັນ 32 ທີມ ປີນີ້ເຫຼືອແຕ່ 28 ທີມ ແຕ່ວ່າລຸ້ນຢູ່ 30 ບໍ່ແມ່ນ ຢູ່ 9 ແມ່ນ 32 ທີມ. ນອກຈາກສົ່ງທີມ U11 ໄປປ້ອງກັນແຊ້ມແລ້ວ, ຍັງມີຮຸ່ນສືບທອດ U9 ປີ ກໍເປັນອີກທີມຂອງສະໂມສອນທີ່ໜ້າຕິດຕາມ ແລະ ຮ່ວມຊົມຮ່ວມເຊຍເຊັ່ນດຽວກັນ, ເນື່ອງຈາກໄດ້ຮັບເຊີນເຂົ້າຮ່ວມໃນນາມທີມທີ່ຄວ້າແຊ້ມລາຍການບານເຕະເຍົາວະຊົນທີ່ປະເທດໄທໃນໄລຍະຜ່ານມາ, ຈຶ່ງຖືກເຊີນເຂົ້າຮ່ວມການແຂ່ງຂັນເປັນປີທຳອິດໃນລາຍການນີ້ ເພື່ອໄລ່ລ່າຂັນແຊ້ມໃໝ່. ສະບາຍດີ, ຂ້າພະເຈົ້າ ສອນວິໄລ ເຊຍວົງ ເປັນຫົວໜ້າຄູຝຶກຂອງສະໂມສອນ WG ນາຄາ. ຊຶ່ງເຮົາໄປໃນຄັ້ງນີ້ນະ ຖາມວ່າເຮົາມີຄວາມພ້ອມ 100% ແລ້ວ ເພາະວ່າເຮົາກໍກຽມທີມມາໄດ້ບໍ່ດົນພໍສົມຄວນ ແລ້ວກໍທີ່ສຳຄັນຄື U11 ເນາະ ໄປປ້ອງກັນແຊ້ມເນາະ. ຂ້າພະເຈົ້າເຊື່ອວ່າການເປັນແຊ້ມນີ້ມັນຍາກແລ້ວເນາະ, ການປ້ອງກັນແຊ້ມນີ້ຍາກກວ່າອີກເນາະ. ແນ່ນອນເຮົາຊິເຈີອຸປະສັກບັນຫາສ່ຳໃດກໍຢ່າເນາະ, ເຮົາຈະຜ່ານຜ່າອຸປະສັກໄປໃຫ້ໄດ້. ແລ້ວກໍຂໍຝາກ U9 ເນາະ ນ້ອງໃໝ່ ເດີນທາງຄັ້ງນີ້ເປັນຄັ້ງແລກ ແຂ່ງຂັນຢູ່ຕ່າງປະເທດ. ຂ້າພະເຈົ້າກໍຂໍຝາກ ກໍເຊື່ອໝັ້ນໂຄ້ດ ເພາະວ່າເຮດໂຄ້ດຂອງ U9 ແມ່ນໂຄ້ດຕົ້ນຈັກກິດເນາະ MC ເປັນໂຄ້ດເສືອ, ກໍເຊື່ອໝັ້ນທີມງານທຸກໆຄົນ ເຊື່ອໝັ້ນວ່າເຮົາຕ້ອງເຮັດໄດ້. ຂ້າພະເຈົ້າກໍສັນຍາວ່າເນາະ ຈະເອົາແຊ້ມ ດີແທ້ກໍຢາກໄດ້ທັງສອງລຸ້ນແຫຼະເນາະ, ຖ້າຫາກວ່າມັນກໍບໍ່ແນ່ບໍ່ນອນລະບານເຕະ, ແຕ່ກໍເຊື່ອໝັ້ນທຸກໆຄົນ ເຊື່ອໝັ້ນທີມງານ. ຂ້າພະເຈົ້າຕ້ອງຂອບໃຈຜູ້ສະໜັບສະໜູນ ມາຍເວ ເນາະ ທີ່ສະໜັບສະໜູນເລື່ອງຊຸດແຂ່ງ, ຂອບໃຈສະໜາມລ້ານຊ້າງສະເຕດຽມ ທີ່ອຳນວຍສະດວກໃຫ້ແກ່ເຮົາ, ຂອບໃຈການນຳພາກລັດນະ ທີ່ອຳນວຍຄວາມສະດວກເລື່ອງເອກະສານ. ຄົນສຸດທ້າຍຂ້າພະເຈົ້າບໍ່ຂອບໃຈບໍ່ໄດ້ ຄືປະທານສະໂມສອນເນາະ ຍອມຈົກເງິນຕົວເອງອີກຄັ້ງໜຶ່ງ ພານ້ອງໆໄປສານຝັນເນາະ. ຂ້າພະເຈົ້າກໍບໍ່ມີຫຍັງຈະຕອບແທນເພິ່ນ, ຈະພະຍາຍາມສຸດຄວາມສາມາດ ຈະເອົາແຊ້ມມາຝາກປະເທດຊາດ ແລະ ເອົາແຊ້ມມາຝາກປະທານ. ສຸດທ້າຍນີ້ ຂ້າພະເຈົ້າຂໍຝາກແຟນບານລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ນ້ອງໆ WG ທັງສອງລຸ້ນເນາະ ໃຫ້ສາມາດນຳໄຊນຳຂັນມາສູ່ປະເທດລາວໃຫ້ໄດ້. ເຈົ້າ, ຂອບໃຈ. ສຳລັບແຟນບານຊາວລາວ ແມ່ນສາມາດຕິດຕາມຊົມການແຂ່ງຂັນ ແລະ ຮ່ວມສົ່ງກຳລັງໃຈໃຫ້ກັບນັກກິລາທັງສອງຮຸ່ນອາຍຸ ທີ່ເດີນທາງເຂົ້າຮ່ວມແຂ່ງຂັນປ້ອງກັນແຊ້ມ ແລະ ຊິງຂັນ ໃນລາຍການແຂ່ງຂັນບານເຕະເຍົາວະຊົນຊິງຂັນບັນຊາດສາທາລະນະລັດປະຊາຊົນຈີນ ທີ່ຈັດຂຶ້ນໃນລະຫວ່າງວັນທີ 2 ຫາ 7 ຕຸລານີ້, ຈາກການໄລຟ໌ສົດຜ່ານເພຈເຟສບຸກຂອງສະໂມສອນ WIG ນາຄາ ໃນທຸກໆນັດ. ທ້າຍອາທິດທີ່ຜ່ານມາ, ໂຮງຮຽນພັດທະນາໄດ້ຈັດກິດຈະກຳສຳຄັນຄື ການຈັດເວທີໃຫ້ນັກຮຽນຊັ້ນ ມ.7 ໄດ້ເຂົ້າຮ່ວມສະແດງວິໄສທັດ ແລະ ນຳສະເໜີນະໂຍບາຍຂອງຕົນ ເພື່ອຂໍຄະແນນສຽງຈາກຄູອາຈານ ແລະ ນັກຮຽນຊັ້ນມັດທະຍົມທັງໝົດ ໃນການເລືອກຕັ້ງເຂົ້າມາເປັນຄະນະສະພານັກຮຽນ ປະຈຳສົກຮຽນ 2025-2026. ສຳລັບການເລືອກຕັ້ງໃນຄັ້ງນີ້ ໄດ້ມີການລົງສະໝັກຂອງສອງຄະນະຄື ຄະນະປາດຖະໜາຢູນຽນ ແລະ ຄະນະເພື່ອນ້ອງພ້ອມພັດທະນາ, ເຊິ່ງບັນຍາກາດໃນງານເຕັມໄປດ້ວຍຄວາມຄຶກຄື້ນ ແລະ ການເຂົ້າຮ່ວມຂອງຄູອາຈານ ແລະ ນັກຮຽນ, ເຊິ່ງທັງສອງຄະນະກໍໄດ້ຂຶ້ນນຳສະເໜີຄວາມຄິດເຫັນ ແລະ ແນວທາງນະໂຍບາຍຕ່າງໆ ທີ່ມຸ່ງເນັ້ນການພັດທະນາໂຮງຮຽນໃຫ້ດີຂຶ້ນ, ບໍ່ວ່າຈະເປັນດ້ານການຮຽນການສອນ, ກິດຈະກຳພາຍໃນໂຮງຮຽນ ຫຼື ການສ້າງຄວາມຮ່ວມມືຮ່ວມໃຈລະຫວ່າງນັກຮຽນ. ພ້ອມກັນນັ້ນ, ຍັງໄດ້ສະແດງສັກກະຍະພາບ ແລະ ຄວາມສາມາດໃນການເປັນຜູ້ນຳ ຜ່ານການປາໄສ ແລະ ການແບ່ງປັນວິໄສທັດຢ່າງມີເຫດຜົນ. ຄູອາຈານ ແລະ ນັກຮຽນຊັ້ນມັດທະຍົມທຸກຄົນກໍໄດ້ພ້ອມພຽງກັນຮ່ວມລົງຄະແນນສຽງຢ່າງເປັນຂະບວນການຟົດຟື້ນ. ເຊິ່ງກິດຈະກຳໃນຄັ້ງນີ້, ໂຮງຮຽນປາດຖະໜາຕ່າງກໍຊົມເຊີຍນັກຮຽນທັງສອງຄະນະທີ່ໄດ້ໃສ່ໃຈ ແລະ ມີຄວາມຕັ້ງໜ້າຢ່າງເຕັມທີ່ໃນການລົງສະໝັກເຂົ້າຮ່ວມເວທີຄັ້ງນີ້, ພ້ອມທັງຊົມເຊີຍຄູອາຈານ ແລະ ນັກຮຽນທຸກພາກສ່ວນທີ່ໄດ້ຮ່ວມກັນເຮັດໃຫ້ການເລືອກຕັ້ງເປັນໄປຢ່າງປະສົບຜົນສຳເລັດ. ການແຂ່ງຂັນກິລາເປຕັງທົ່ວປະເທດ ຊິງຂັນລະດັບຊາດຄັ້ງທີ 2 ທີ່ແຂວງບໍລິຄຳໄຊເປັນເຈົ້າພາບ ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ທີ່ສະໜາມກິລາໃນຮົ່ມແຂວງບໍລິຄຳໄຊ, ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ. ທ ທ່ານ ຄຳຫຼ້າ ວິນໄລທອງ ປະທານສະຫະພັນເປຕັງແຫ່ງຊາດ, ມີບັນດາການນຳຈາກສູນກາງ ແລະ ທ້ອງຖິ່ນ ພ້ອມດ້ວຍນັກກິລາເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຄຳຫຼ້າ ວິນໄລທອງ ໄດ້ຂຶ້ນກ່າວປິດການແຂ່ງຂັນ ພ້ອມທັງລາຍງານຜົນການແຂ່ງຂັນ, ຈຸດດີຈຸດອ່ອນດ້ານຕ່າງໆ ທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ. ຜ່ານການແຂ່ງຂັນສາມາດສະຫຼຸບໄດ້ ການແຂ່ງຂັນຄັ້ງນີ້ປະກອບມີເຈັດລາຍການຄື ລາຍການຊຸດຕິງຊາຍ, ຊຸດຕິງຍິງ, ຊາຍດ່ຽວ, ດ່ຽວຍິງ, ທີມຄູ່ຊາຍ, ທີມຄູ່ປະສົມຊາຍຍິງ ແລະ ທີມຄູ່ VIP ອາຍຸ 50 ປີຂຶ້ນໄປ, ບໍ່ຈຳກັດເພດ, ຊິງຫຼຽນຄຳເຈັດຫຼຽນ, ຫຼຽນເງິນເຈັດຫຼຽນ ແລະ ຫຼຽນທອງເຈັດຫຼຽນ. ມີທີມນັກກິລາເຂົ້າຮ່ວມແຂ່ງຂັນທັງໝົດ 314 ທີມ ຈາກ 43 ພາກສ່ວນ, 16 ແຂວງ ແລະ ຫ້າກະຊວງ. ມີການນຳຄູຝຶກນັກກິລາເຂົ້າຮ່ວມ 443 ຄົນ. ຜົນການແຂ່ງຂັນດ່ຽວຍິງຊະນະເລີດ ນາງ ໂປວິລັກ ເທບພະກັນ ຈາກແຂວງຄຳມ່ວນ, ຮອງຊະນະເລີດ ນາງ ອາລີ ແສງຈັນເພັດ ຈາກຄະນະໂຄສະນາອົບຮົມສູນກາງພັກ, ອັນດັບທີສອງ ນາງ ນ້ອຍ ມະນີທອນ ຈາກແຂວງບໍລິຄຳໄຊ, ດ່ຽວຊາຍຊະນະເລີດ ທ້າວ ວິລະສັກ ລາຊະວົງ ຈາກແຂວງບໍລິຄຳໄຊ, ຮອງຊະນະເລີດ ທ້າວ ບຸນຕາມີ ສຸທຳມະວົງ ຈາກຄະນະໂຄສະນາອົບຮົມສູນກາງພັກ, ອັນດັບທີສາມ ທ້າວ ແປັບຊີ ສີສຸພັນທອງ ຈາກແຂວງຫຼວງນ້ຳທາ, ຊຸດຕິງຍິງຊະນະເລີດ ນາງ ມະນີວັນ ສຸລິຍາ ຈາກແຂວງບໍລິຄຳໄຊ, ຮອງຊະນະເລີດ ນາງ ນ້ອຍ ມະນີທອນ ຈາກແຂວງບໍລິຄຳໄຊ, ອັນດັບທີສາມ ນາງ ສຸກສະດາ ສິລິຈັນ ຈາກແຂວງຄຳມ່ວນ, ຊຸດຕິງຊາຍຊະນະເລີດ ທ້າວ ບຸນຕາ ເນີດສະຫວາດ ຈາກແຂວງບໍລິຄຳໄຊ, ຮອງຊະນະເລີດ ທ້າວ ບຸນຖະໜອມ ນາວະລັງສີ ຈາກແຂວງຫຼວງນ້ຳທາ, ອັນດັບທີສາມ ທ້າວ ພອນໄຊ ດວງມີສີ ຈາກສະໂມສອນຫົງແກ້ວ, ຄູ່ຊາຍຊະນະເລີດ ທ້າວ ສົມສະໄໝ ຊາມຸນຕີ ແລະ ທ້າວ ກຸມມານ ສຸທຳມະວົງ ຈາກຄະນະໂຄສະນາອົບຮົມສູນກາງພັກ, ຮອງຊະນະເລີດ ທ້າວ ຄອນສະຫວັນ ຫຼາດຈອມສີ ແລະ ທ້າວ ວິລະເພັດ ພາສີ ຈາກແຂວງສາລະວັນ, ອັນດັບທີສາມ ທ້າວ ທະນົງສັກ ພິລິດ ແລະ ທ້າວ ເພັດລຳພູນ ສຸທຳມະວົງ ຈາກແຂວງວຽງຈັນ, ທີມຄູ່ປະສົມຊາຍຍິງຊະນະເລີດ ທ້າວ ກຸມມານ ສຸທຳມະວົງ ແລະ ນາງ ອາລີ ແສງຈັນເພັດ ຈາກຄະນະໂຄສະນາອົບຮົມສູນກາງພັກ, ຮອງຊະນະເລີດ ທ້າວ ອຸ່ນເຮືອນ ເດດສັງຫານ ແລະ ນາງ ມີມີ ພົງສະຫວັດ ຈາກແຂວງບໍລິຄຳໄຊ, ອັນດັບທີສາມ ທ້າວ ສົມສະໄໝ ຊາມຸນຕີ ແລະ ນາງ ນິດດາວັນ ດວງມະນີຈັນ ແລະ ຄູ່ VIP ອາຍຸ 50 ປີຂຶ້ນໄປ ບໍ່ຈຳກັດເພດ. ຊະນະເລີດໄດ້ແກ່ ທ້າວ ຈັນທະລາ ຄຳພາສິງ ແລະ ທ້າວ ບຸນມີ ສຸກສະຫວັນ ຈາກຄະນະໂຄສະນາອົບຮົມສູນກາງພັກ, ຮອງຊະນະເລີດ ທ້າວ ເພັດອຳໄພ ວິໄລສານ ແລະ ທ້າວ ວັດ ລັດອານົງ ຈາກແຂວງວຽງຈັນ, ອັນດັບທີສາມ ທ້າວ ໜໍ່ແກ້ວ ສີຊົມຊື່ນ ແລະ ທ້າວ ພອນໄຊ ພົມມະຫາໄຊ ຈາກແຂວງບໍລິຄຳໄຊ ໃຫ້ກຽດຂຶ້ນມອບຫຼຽນ ແລະ ຂັນລາງວັນ ໃຫ້ກັບນັກກິລາແຕ່ລະປະເພດໃນຄັ້ງນີ້, ໂດຍແມ່ນທ່ານຮອງເຈົ້າແຂວງບໍລິຄຳໄຊ ແລະ ການນຳຂອງແຂວງ. ໃນວັນທີ 30 ກັນຍານີ້ ຢູ່ທີ່ວັດອົງຕື້, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງພົບປະກັບປະຊາຊົນ ແລະ ຫົວໜ່ວຍທຸລະກິດ ທີ່ອາໄສຢູ່ເຂດຖະໜົນເສດຖາທິລາດ ຄື ບ້ານວັດຈັນ, ມີໄຊ ແລະ ຫາຍໂສກ ທີ່ໄດ້ຮັບຜົນກະທົບຈາກໂຄງການລົດເມດ່ວນ BRT ເພື່ອປຶກສາຫາລື ແລະ ຮັບຟັງຄຳຄິດຄຳເຫັນຕໍ່ການກໍ່ສ້າງໂຄງການຢູ່ເຂດດັ່ງກ່າວ, ເຊິ່ງມີທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ, ມີນາຍບ້ານ, ປະຊາຊົນ ແລະ ຫົວໜ່ວຍທຸລະກິດເຂົ້າຮ່ວມ. ການລົງພົບປະໃນຄັ້ງນີ້ໄດ້ເປີດໂອກາດໃຫ້ບັນດາຜູ້ເຂົ້າຮ່ວມ ໄດ້ປະກອບຄຳຄິດຄຳເຫັນໃສ່ໂຄງການກໍ່ສ້າງລົດເມດ່ວນ BRT ເຊິ່ງບັນຫາທີ່ໄດ້ສະເໜີປະກອບມີ ບັນຫາການສັນຈອນແອອັດ, ຮ່ອງລະບາຍນ້ຳນ້ອຍ ແລະ ຝົນຕົກນ້ຳໄຫຼບໍ່ທັນ, ເຮັດໃຫ້ເກີດມີນ້ຳຖ້ວມຂັງ, ບັນຫາບ່ອນຈອດລົດ, ບັນຫາຂີ້ເຫຍື້ອ ແລະ ອື່ນໆ. ຈາກນັ້ນ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການລົດເມດ່ວນ BRT ກໍໄດ້ລາຍງານໃຫ້ຮູ້ເຖິງການຈັດຕັ້ງປະຕິບັດວຽກງານຊົດເຊີຍຕໍ່ປະຊາຊົນ ແລະ ຫົວໜ່ວຍທຸລະກິດທີ່ໄດ້ຮັບຜົນກະທົບຈາກໂຄງການ. ໃນນັ້ນມີຮ້ານຄ້າ ແລະ ຫົວໜ່ວຍທີ່ຖືກຜົນກະທົບທັງໝົດ 212 ຫົວໜ່ວຍ, ຊົດເຊີຍສຳເລັດແລ້ວ 210 ຫົວໜ່ວຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວວ່າ, ຜ່ານການລົງມາໃນຄັ້ງນີ້ແມ່ນໄດ້ຮັບຟັງຫຼາຍບັນຫາທີ່ປະຊາຊົນສະເໜີ, ເຊິ່ງເປັນຂໍ້ມູນທີ່ສຳຄັນຫຼາຍ, ພ້ອມທັງຢືນຢັນຈະສົມທົບກັບພາກສ່ວນທີ່ກ່ຽວຂ້ອງ ນຳເອົາຂໍ້ສະເໜີຕ່າງໆ ໄປຄົ້ນຄວ້າ ແລະ ຊອກຫາວິທີທາງແກ້ໄຂ ເພື່ອພັດທະນາຕົວເມືອງໃຫ້ມີຄວາມທັນສະໄໝ ໄມ ແລະ ຍືນຍົງ. ພາຍຫຼັງສຳເລັດການພົບປະແລ້ວ ກໍໄດ້ລົງໄປເບິ່ງຄວາມຄືບໜ້າການຮື້ຖອນຈຸດທີ່ຕັ້ງສະຖານີລົດເມດ່ວນ BRT ຢູ່ສອງຈຸດຄື ສະຖານີໜ້າວັດອົງຕື້ ແລະ ສະຖານີສວນນ້ຳພຸ, ເຊິ່ງໄດ້ເລີ່ມຮື້ຖອນມາແຕ່ວັນທີ 28 ກັນຍາ 2025 ໂດຍກຳນົດຈະໃຫ້ສຳເລັດພາຍໃນ 10 ວັນ. ການປະຕິບັດດັ່ງກ່າວແມ່ນອີງຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ສັ່ງໃຫ້ຮີບຮ້ອນຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ເພື່ອແກ້ໄຂບັນຫາລົດຕິດແອອັດ ແລະ ແກ້ໄຂບັນຫາຫາງສຽງຈົ່ມວ່າຈາກສັງຄົມ. ດັ່ງນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ສັ່ງໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມດ່ວນອອກ ຢູ່ຖະໜົນໄກສອນ ພົມວິຫານ ໄປຫາເສັ້ນທາງ 450 ປີ ແລະ ເຂົ້າໄປຫາມະຫາວິທະຍາໄລແຫ່ງຊາດ. ຈາກນັ້ນໃຫ້ແຕ້ມເສັ້ນຈະລາຈອນໃສ່ແທນ. ພ້ອມກັນນີ້, ໃນແຈ້ງການກໍຍັງໃຫ້ຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ທີ່ຕັ້ງຢູ່ກາງທາງຖະໜົນເສດຖາທິລາດ ແຕ່ເຂດໜ້າວັດອົງຕື້ລົງໄປຫາຫໍຄຳ ແລະ ເຂດສະຖານທູດຝຣັ່ງ, ແລ້ວໃຫ້ສ້າງສະຖານີອື່ນແທນຢູ່ແຄມທາງທີ່ມີຄວາມເໝາະສົມ. ເຮັດໃຫ້ມີການຕິດເຊື້ອ HIV ໄດ້. ເສັ້ນທາງທີສາມກໍແມ່ນການຕິດຕໍ່ຈາກແມ່ສູ່ລູກເນາະ. ແມ່ສູ່ລູກນີ້ແມ່ນກໍມີໄລຍະທີ່ວ່າແມ່ຍິງຖືພາຫັ້ນຫາກມີເຊື້ອ HIV ເນາະ, ເວລາຖືພາກໍສາມາດສົ່ງເຊື້ອສູ່ລູກໃນເວລາຖືພາໄດ້ເນາະ ແລະກໍໄລຍະເວລາທີ່ເກີດລູກເນາະ ແລະກໍໄລຍະເວລາທີ່ເອົາລູກ ລູກກິນນົມແມ່ເນາະ, ອັນນີ້ກໍແມ່ນມີການຕິດເນາະ ຈາກແມ່ສູ່ລູກເນາະ, ອັນນັ້ນແມ່ນການຕິດເຊື້ອ. ເຊິ່ງສາເຫດຫຼັກທີ່ໄວໜຸ່ມໃນສັງຄົມເຮົາຍັງບໍ່ທັນຮັບຮູ້ກ່ຽວກັບພະຍາດດັ່ງກ່າວ ແມ່ນມາຈາກການຂາດຄວາມຮູ້ ແລະ ການເຂົ້າເຖິງຂໍ້ມູນທີ່ຖືກຕ້ອງຂອງໄວໜຸ່ມໃນສັງຄົມລາວ. ສ່ວນຫຼາຍແມ່ນຍັງຂາດການເຂົ້າເຖິງບໍລິການການກວດເຊື້ອ HIV ຢ່າງທັນເວລາ, ການປ້ອງກັນທີ່ຖືກວິທີ ແລະ ການປິ່ນປົວທີ່ມີປະສິດທິຜົນ. ນອກຈາກນັ້ນແລ້ວ, ທັດສະນະຄະຕິ ແລະ ຄວາມເຊື່ອແບບຜິດໆກ່ຽວກັບພະຍາດ ຍັງເປັນອຸປະສັກສຳຄັນ ທີ່ເຮັດໃຫ້ໄວໜຸ່ມບາງສ່ວນຫຼີກລ່ຽງການກວດຫາເຊື້ອ ແລະ ບໍ່ກ້າເຂົ້າຮັບບໍລິການທາງສາທາລະນະສຸກ. ເຊິ່ງນັບແຕ່ປີ 1990 ຫາປັດຈຸບັນໃນທົ່ວປະເທດ ມີຜູ້ຕິດເຊື້ອ HIV ສະສົມ 23,912 ຄົນ, ຈຳນວນຄົນທີ່ເປັນພະຍາດເອດ 7,660 ຄົນ, ຄົນທີ່ຕາຍຍ້ອນພະຍາດເອດ 6,012 ຄົນ, ຄົນຕິດເຊື້ອ HIV ຍັງມີຊີວິດ 17,906 ຄົນ, ຄົນຕິດເຊື້ອ HIV ໄດ້ຮັບຢາປິ່ນປົວ 13,783 ຄົນ. ເຫັນໄດ້ວ່າໃນປີ 2025 ຕົວເລກຜູ້ຕິດເຊື້ອຍັງເພີ່ມສູງຂຶ້ນ. ເນາະ ຈຶ່ງມາເຫັນວ່າຜູ້ຕິດເຊື້ອ HIV ນີ້ມີການເສຍຊີວິດນີ້ເນາະ, ການເສຍຊີວິດດັ່ງກ່າວຫັ້ນ ມັນກະມີສາເຫດອື່ນໆເນາະ ຫຼາຍອັນເນາະ ທີ່ອັນໜຶ່ງກໍໝາຍຄວາມວ່າເຂົາບໍ່ມາຮັບການປິ່ນປົວດ້ວຍຢາເນາະ ກໍເສຍຊີວິດ. ບາງຄົນກໍມາຊ້າເນາະ, ເປັນພະຍາດຮຸນແຮງແລ້ວຈຶ່ງຄ່ອຍມາເນາະ, ເອົາບໍ່ທັນເນາະ, ການປິ່ນປົວເອົາບໍ່ທັນ ຄືເຮົາຮູ້ແຫຼະ ຄັນມັນແຮງຫຼາຍມັນກໍເອົາບໍ່ທັນເນາະ, ກໍເສຍຊີວິດເນາະໄປ. ແຕ່ບາງຄົນກໍເສຍຊີວິດຍ້ອນອຸບັດຕິເຫດອື່ນໆ, ແຕ່ວ່າເຂົາກໍໄລ່ຢູ່ໃນສະຖິຕິວ່າຜູ້ທີ່ມີເຊື້ອ HIV ໃນຮ່າງກາຍນີ້ເສຍຊີວິດເນາະ, ອັນນັ້ນກໍເປັນລັກສະນະ. ແຕ່ຖ້າຫາກໄດ້ເຂົ້າມາປິ່ນປົວທີ່ໂຮງໝໍ ຈະບໍ່ເສຍຊີວິດເນາະ, ອັນນັ້ນກໍເປັນລັກສະນະນັ້ນ. ທ່ານຮອງຫົວໜ້າສູນຍັງໄດ້ຮູ້ຕື່ມອີກວ່າ ທາງສູນຂອງພວກເຮົາໄດ້ມີກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອ HIV ຫຼື ໂລກເອດ ແລະ ກົດໝາຍວ່າດ້ວຍການຄຸ້ມຄອງກຸ່ມຄົນທີ່ຕິດເຊື້ອ HIV ຫຼື ໂລກເອດ. ນອກນີ້ ຍັງໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນການເອົາຂໍ້ມູນກ່ຽວກັບເພດສຶກສາ, ໂດຍສະເພາະກ່ຽວກັບພະຍາດ HIV ຫຼື ໂລກເອດ ແຊກຊ້ອນເຂົ້າໃນການຮຽນການສອນຕື່ມອີກ ເພື່ອເປັນການສ້າງຄວາມຮັບຮູ້ໃຫ້ແກ່ນັກຮຽນໄດ້ເຂົ້າໃຈ, ຮັບຮູ້ ແລະ ວິທີການປ້ອງກັນກ່ຽວກັບພະຍາດດັ່ງກ່າວ. ນອກຈາກນີ້, ທ່ານຍັງໄດ້ຮູ້ຕື່ມອີກວ່າ ໃນປັດຈຸບັນຜູ້ຕິດເຊື້ອ ຫຼື ມີຄວາມສ່ຽງສາມາດເຂົ້າໄປກວດ ຫຼື ປິ່ນປົວຢູ່ຕາມບັນດາໂຮງໝໍຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງໄດ້ໂດຍບໍ່ເສຍຄ່າ. ນອກຈາກໂຮງໝໍເຫຼົ່ານີ້ແລ້ວ, ຍັງມີສູນປິ່ນປົວ 11 ແຫ່ງ, ໃນນີ້ມີແປດແຂວງ ແລະ ສູນຮັບຢາຕ້ານເຊື້ອ 16 ແຫ່ງ. ບໍລິສັດມະນີວັນ ລາວພັດທະນາຈຳກັດຜູ້ດຽວ ແລະ ຮັບໂດຍທ່ານ ບຸນມີ ສີປະເສີດ ເລຂາພັກບ້ານ ນາຍບ້ານທົ່ງພັນທອງ ພ້ອມມີບັນດາພະນັກງານພາຍໃນເຂົ້າຮ່ວມ. ສຳລັບການຊຸກຍູ້ສ້ອມແປງເສັ້ນທາງເປ່ເພ ອ້ອມບ້ານທົ່ງພານທອງໃນຄັ້ງນີ້ ແມ່ນມີລວງຍາວ 150 ແມັດ, ກວ້າງ 4 ແມັດ, ມູນຄ່າການກໍ່ສ້າງ 145,000 ບາດ, ເຊິ່ງເປັນຜົນງານຂອງອົງການປົກຄອງບ້ານທົ່ງພານທອງ ລະດົມນຳປະຊາຊົນພາຍໃນບ້ານ ແລະ ບັນດາຫົວໜ່ວຍທຸລະກິດ 100 ສ່ວນ 100. ໂອກາດນີ້, ທ່ານ ບຸນມີ ສີປະເສີດ ເລຂາພັກບ້ານ ນາຍບ້ານທົ່ງພານທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ. ຂ້າພະເຈົ້າ ທ່ານ ບຸນມີ ສີປະເສີດ ເປັນເລຂາພັກບ້ານ ນາຍບ້ານທົ່ງພານທອງ. ສະພາບລວມຂອງບ້ານທົ່ງພານທອງ, ບ້ານທົ່ງພານທອງ ເຊິ່ງແມ່ນບ້ານໜຶ່ງທີ່ມີຂຶ້ນກັບອົງຄະນະພັກເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບ້ານມີເນື້ອທີ່ 457,906 ຕາແມັດ. ບ້ານມີພົນລະເມືອງທັງໝົດ 2,895 ຄົນ, ຍິງ 1,514 ຄົນ. ບ້ານທົ່ງພານທອງມີ 41 ໜ່ວຍ, ມີ 590 ຄອບຄົວ, ມີ 714 ຫຼັງຄາເຮືອນ. ບ້ານທົ່ງພານທອງມີຊາຍແດນຕິດຈອດຄື ທິດເໜືອຕິດກັບບ້ານສະພັງໝໍ້ ເມືອງໄຊເສດຖາ, ທິດໃຕ້ຕິດກັບບ້ານໂພນປາເປົ້າ, ທິດຕາເວັນຕົກຕິດກັບບ້ານໂພນທັນ ເມືອງໄຊເສດຖາ, ທິດຕາເວັນຕົກຕິດກັບບ້ານສະພານທອງ ເມືອງສີສັດຕະນາກ. ຂໍ້ມູນການກໍ່ສ້າງເສັ້ນທາງອ້ອມທາງຊອຍຢູ່ໜ່ວຍ 32 ມີດັ່ງນີ້. ທາງອົງການປົກຄອງບ້ານໄດ້ປຸກລະດົມພໍ່ແມ່ປະຊາຊົນພາຍໃນບ້ານ ສົມທົບທຶນກັບບໍລິສັດມະນີວັນລາວພັດທະນາຈຳກັດ ໄດ້ມີການຊຸກຍູ້ເປັນປູນມາປະກອບສ່ວນເຂົ້າໃນການກໍ່ສ້າງຄັ້ງນີ້ ຂອງບ້ານທົ່ງພານທອງ ມີການເສັ້ນທາງເປ່ເພເສຍຫາຍ, ເສັ້ນທາງທີ່ຕ້ອງໄດ້ເຮັດໃໝ່ ຄືເຮັດໃໝ່ ມີຄວາມຍາວ 150 ແມັດ, ກວ້າງ 4 ແມັດ, ຖືວ່າແມ່ນເປັນທຶນຂອງປະຊາຊົນສົມທົບກັບຂອງບໍລິສັດເນາະ ມະນີວັນລາວພັດທະນາຈຳກັດນີ້ ຖືວ່າມູນຄ່າໃນການກໍ່ສ້າງຈຳນວນ 145,000 ບາດເນາະ ເທົ່າກັບ 98 ລ້ານກີບ. ຜົນງານຂອງອົງການປົກຄອງບ້ານໄດ້ປຸກລະດົມຈາກຫ້າງຮ້ານບໍລິສັດທີ່ຕັ້ງຢູ່ບ້ານທົ່ງພານທອງນີ້ ຖືວ່າແມ່ນໄດ້ຊ່ວຍກັນປະກອບເສັ້ນທາງເສັ້ນນີ້ໃຫ້ມັນຈົບງາມ ເພື່ອການໄປມາຂອງພໍ່ແມ່ປະຊາຊົນຢູ່ພາຍໃນໜ່ວຍ ໃຫ້ມີຄວາມສະອາດຢູ່ພາຍໃນໜ່ວຍ. ເສັ້ນທາງດັ່ງກ່າວຖືວ່າແມ່ນໄດ້ສ້າງສຳເລັດ 100 ເປີເຊັນແລ້ວ. ມາຮອດປັດຈຸບັນນີ້ ຂ້າພະເຈົ້າຕາງໜ້າພໍ່ແມ່ປະຊາຊົນພາຍໃນບ້ານທົ່ງພານທອງ ຂໍສະແດງຄວາມຂອບໃຈນຳບໍລິສັດມະນີວັນລາວພັດທະນາຈຳກັດ ທີ່ໄດ້ໃຫ້ທຶນຊ່ວຍເຫຼືອພວກເຮົາ ບ້ານເຮົາ ສ້າງຫົນທາງທີ່ໄດ້ສຳເລັດລົງຢ່າງຈົບງາມ. ໃນໂອກາດໜ້າ ຂ້າພະເຈົ້າກໍຫວັງວ່າເພິ່ນ ບໍລິສັດມະນີວັນພັດທະນາລາວນີ້ ເພິ່ນຄືຊິປະກອບເຮົາຕື່ມອີກເນາະ ຖ້າວ່າເຮົາມີການກໍ່ສ້າງນັ້ນນະເນາະ. ຂໍຂອບໃຈເນາະ. ພ້ອມນີ້, ທ່ານກໍໄດ້ກ່າວສະແດງຄວາມຂອບໃຈ ແລະ ຍິນດີເປັນຢ່າງສູງຕໍ່ກັບບໍລິສັດມະນີວັນພັດທະນາລາວຈຳກັດຜູ້ດຽວ ທີ່ເຫັນໄດ້ຄວາມສຳຄັນຂອງວຽກງານການພັດທະນາ, ໂດຍສະເພາະກໍແມ່ນການກໍ່ສ້າງພື້ນຖານໂຄງລ່າງ, ຖະໜົນຫົນທາງ, ເຮັດໃຫ້ພໍ່ແມ່ປະຊາຊົນເດີນທາງໄປມາສະດວກສະບາຍຍິ່ງຂຶ້ນ.